ອໍ ຢູ່ກໍ ຮະ ຍິງກະຮອກບໍ່ຖືກ ບາດທຳອິດນີ້ເດ້. ຈັກປືນໃຜຍິງນະ ປາງ. ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝົດໝູ່ສູ່ຄົນ ຍິນດີເຂົ້າສູ່ຊ່ອງບຸນເຕີບສາຍປ່າຄືເກົ່າພີ່ນ້ອງ. ມື້ນີ້ເຮົາມາຕໍ່ໄກ່ສອງຄົນ ມື້ນີ້ມາສອງຄົນກັບພານກຸນເພິ່ນ ພານໃຫຍ່ ເພິ່ນຂີ່ລົດໄປຕໍ່ຢູ່ຕໍ່ໜ້າເຮົາ ແລະຕໍ່ຫ້ວຍນີ້ໄປຫາເພິ່ນ ເລາະຕໍ່ ເລາະໄປນຳທາງນີ້ແຫຼະ ຕໍ່ໄກ່ທາງອັນຕີນພູຄວາຍຕາຍພີ່ນ້ອງເອີຍ. ສຽງໄກ່ປ່າ ໄກ່ປ່າກັນສຸດຊອຍ. ອັນນີ້ຄືໄກ່ຕໍ່ເຮົານີ້ ຕໍ່ເຮົາ. ໂອ້ ບັກໄຮ່ ເປັນຈັ່ງໃດກໍມາລຸ້ນມາຊົມນຳກັນເນາະພີ່ນ້ອງເນາະ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມນະພີ່ນ້ອງເນາະ. ຢ່າລືມເຂົ້າໄປຕິດຕາມເຟສບຸກນະເນາະ ພານປ່າພາລຸຍ ເປັນພາສາໄທພີ່ນ້ອງ. ຢ່າລືມເຂົ້າມາສະແດງຄວາມຄິດເຫັນເນາະ ເພື່ອເປັນກຳລັງໃຈໃຫ້ກັນ. ເອົາລົດຈັກມາມື້ນີ້ ຕໍ່ບໍ່ເຂົ້າພີ່ນ້ອງເອີຍ. ໄກ່ປ່າມັນບໍ່ກ້ານະ ບໍ່ຄັນຕອບເລີຍ. ໄປໄມ້ໃໝ່ອີກ. ໂອ້ ມັນຄັນຢູ່ທາງຫ້ວຍ. ຄັນຕອບທາງຫ້ວຍ. ໄກ່ຄັນບໍ່ຢາກກ້າ. ໄກ່ປ່າມັນບໍ່ເຫັນພີ່ນ້ອງ. ຕອນນີ້ເຮົາໂຍນບັກຕໍ່ຂຶ້ນກ່ອນ ຟັງສຽງໄກ່ມັນຄັນຕອບ. ເຮົາຕໍ່ແລ້ວໝາຍທຳອິດບໍ່ເຂົ້າ ໄກ່ມັນບໍ່ກ້າ ແລ້ວເຮົາບໍ່ຮູ້ຈຸດ ມັນໄດ້ຍິນສຽງໄກ່ມັນຄັນນະ ໄປບັງໄກ່ ບໍ່ເຂົ້າ. ຟັງສຽງໄກ່ໂຕໜຶ່ງມັນຄັນນີ້. ເຮົາມາເພິ່ນ ໂອ້ ມື້ຝົນຕົກໃໝ່ ຄັນຫຼາຍອີ່ຫຼີເນາະ ແຊວໆ ໄກ່ປ່າຄັນ. ຕອນນີ້ເຮົາເອົາໄກ່ຕໍ່ຂຶ້ນກ່ອນ ໃຫ້ມັນຄັນຕອບໄກ່ປ່າ ຟັງສຽງໄກ່ປ່າວ່າມັນຄັນແຖວໃດແດ່ ເພາະເຮົາໄດ້ຍິນມັນຄັນໝ່ອງຫັ້ນ ຄືວ່າມັນຄັນຫັ້ນແຫຼະ ຄັນບໍ່ຢາກກ້າພີ່ນ້ອງເອີຍ. ມິດເສຍໝໍ້ພີ່ນ້ອງ. ໄກ່ປ່າມັນຕື່ນເຮົາແລ້ວພີ່ນ້ອງເອີຍ. ເຮົາກຳລັງຊິວາງໄກ່ໃນໝ່ອງທາງນະ ມັນຢູ່ກາງທາງ ມັນລະຕື່ນໄປເລີຍ. ລອງວາງເບິ່ງກ່ອນ ໄກ່ແມ່ໂຕໜຶ່ງ ໄກ່ຜູ້ໂຕໜຶ່ງ ລອງວາງເບິ່ງມັນຊິເຂົ້າມາບໍ່ ມັນຕື່ນເຮົາແລ້ວ. ໂອ້ຍ ເສຍດາຍເດ້ພີ່ນ້ອງເອີຍ. ລໍລຸ້ນນຳກັນ ລໍລຸ້ນນຳກັນ. ໄກ່ຕໍ່ຢູ່ຕົວໜ້ານະ. ໂອ້ ບໍ່ເຂົ້າພີ່ນ້ອງ ມັນຕື່ນເຮົາແລ້ວໄກ່ປ່າ. ກຳລັງຊິວາງໄກ່ ໄກ່ແມ່ກັບໄກ່ຜູ້ ມັນຢູ່ກາງທາງເລີຍ. ໂອ້ ຍ່າງມາບໍ່ທັນປົງຊ້ຳ ປລືແລ້ວ. ນີ້ເຮົາຕອກມົ້ວເລີຍ ມັນບໍ່ເຂົ້າພີ່ນ້ອງ. ໂອ້ ເສຍດາຍເດ້. ໂອ້ ນົກກະດົກຮ້ອງ ກິນໄຮ່ກົງນີ້ບໍ່? ໄປໄມ້ອື່ນອີກ. ສຽງປືນນາຍພານເພິ່ນກໍມິດສະໝໍ້ພີ່ນ້ອງ. ເພິ່ນໄປທາງໜ້າພຸ້ນ ໄປກ່ອນແຫຼະ. ໂອ້ຍ ມັນຕື່ນກ່ອນພີ່ນ້ອງເອີຍ ມັນເຂົ້າມາແລ້ວ ມັນຮອດໄກ່ຕໍ່ເຮົາແລ້ວ ມັນແປນແລ້ວນີ້ນະ ໄຟໄໝ້ມັນແປນ. ໂອ້ ບໍ່ໄດ້ຍິງຊະພີ່ນ້ອງ. ໂອ້ ໄກ່ຜູ້ ໂອ້ ມັນເຂົ້າມາຮອດໄກ່ແລ້ວ ປິ່ນອອກໄປ ນັ່ງຖ້ານີ້ ບາງທີມັນເຂົ້າມາອີກກໍມີ. ມັນແປນ ມັນບໍ່ມີບ່ອນບັງເລີຍເດນີ້ນະ. ຊິນັ່ງໝ່ອງໃດມັນແປນໝົດ. ເຫັນບໍ່? ມັນມາໝ່ອງນີ້ນີ້ ເຮົາຖີບປືນໃສ່ມັນ ມັນແລ່ນ ມັນບໍ່ຢຸດໝ່ອງຫັ້ນ ຄັນມັນຢຸດໝ່ອງຫັ້ນຍິງເລີຍ. ມັນແລ່ນມາ ແລ່ນມາ ແລ່ນມາ ຮອດໃກ້ປັບ ໃກ້ເຮົາໂດດລົງແຕ່ກ່ອນ ຢາກເຕະ ມັນໂດດລົງ ອັນນີ້ ມັນກະທາງ ໄກ່ສີ່ຫ້າໂຕບໍ່ໄດ້ນີ້. ໂອ້ ມັນຕື່ນເອົານີ້ ມັນບລັອກບໍ່ເຂົ້າເລີຍພີ່ນ້ອງ. ໂອ້ຍ ເສຍດາຍເດ້ ຄັນແມ່ນມີໝ່ອງມັງອັນໄດ້ແລ້ວ ຮຽບຮ້ອຍແລ້ວ. ມັນກະທັກແຊວໆຢູ່. ໂອ້ຍ ບໍ່ໄດ້ພີ່ນ້ອງເອີຍ ບໍ່ທັນຍິງມັນຊ້ຳ. ໂອ້ຍ ມັນບໍ່ມີໝ່ອງຊິບັງຊ້ຳ. ຫົກອັນແປ້ນອີ່ຫຼີ ມັນບໍ່ຫົກຈັກອີ່ເລີຍ. ໂອ້ ເສຍດາຍເດ້. ໄກ່ມັນມາໃນນີ້ບໍ່ນີ້ ມາໃນນີ້ ຕະ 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 ຂ້ອຍເດປືນລັດມາໝ່ອງນີ້ ບໍ່ໄດ້ເດໄປທາງໄກ່ປາຍປືນ. ບໍ່ແລ້ວມັນບໍ່ຢູ່ ມັນຮອດໄກ່ເລີຍ ຢູ່ລຸ່ມໄກ່ພີ້. ມັນແລ່ນຕະ ຕະ ຕະ ຕະເຂົ້າມາ ຄຸ້ງໄກ່ປັບ ບຽນໄປປືນມາໃສ່ໄກ່ ມັນເຫັນກ່ອນ. ໂອ້ ພີ້ ມັນແລ່ນມາຮອດພີ້ໂລດ ຢູ່ໝ່ອງນີ້ແຫຼະໄກ່. ໂອ້ຍ ເສຍດາຍເດ້. ໂອ້ ກະວ່າຊິເອົາແມ່ມານ ພາດໄປແລ້ວພີ່ນ້ອງເອີຍ. ໂອ້ ເສຍດາຍເດ້. ຕັ້ງບໍ່ມານນີ້ພີ່ນ້ອງ. ໂອ້ຍ ຍິງກະຮອກກະບໍ່ຖືກ ຈັກຖືກຈັກບໍ່ຖືກ ແລ້ວມັນຕົກພາດລົງໃນຫຍ້າໄປເສີຍ. ໄຕ່ໄປຕາມດິນກະຮອກກະໄດ້. ບາງທີກະຖືກລູກຫວ່ານພີ່ນ້ອງ. ຕໍ່ໄກ່ສອງພຸ່ມ ຕໍ່ໄກ່ສອງໝາຍ ຫວ່າງໜຶ່ງນີ້ເຂົ້າໝົດ ເຂົ້າໝົດສອງໝາຍ. ຍິງບໍ່ທັນມັນ. ໂອ້ຍ ຫວ່າງໜຶ່ງນີ້ກະ ລ່າສຸດນີ້ຄຸ້ງໄກ່ອີກ ວາຍປືນໃສ່ໄປແລ້ວມັນບັງຄອນ ເຮົາໄປນັ່ງຫົກເກີນ ເຮົານັ່ງ ນັ່ງຢາກບັງແດ່ ເລີຍບໍ່ໄດ້ຍິງມັນອີກ. ໂອ້ຍ ຂີ້ຊວຍເລີຍມື້ນີ້ ສຽງປືນນາຍພານເພິ່ນກະມິດສະເໝາະພີ່ນ້ອງ. ໂອ້ຍ ຊິບໍ່ໄດ້ບໍ່ໄກ່ມື້ນີ້ເນາະ. ຕາຍດອກບັດນີ້ ຕໍ່ໂຕໃດກະບໍ່ໄດ້ຍິງ ຕໍ່ໂຕໃດກະບໍ່ໄດ້ຍິງພີ່ນ້ອງ. ໝົດຜູ້ ໝົດຜູ້ໄກ່ນະ. ວ່າສອງໝາຍນີ້ເຮັງຂະໜາດເລີຍໄກ່ ຕາດ ຕາດ ຕາດເຂົ້າມາ ຄຸ້ງໄກ່ຕໍ່ທັບໂລດ. ປ້າ ໂອ້ ມາພໍ້ລົດເພິ່ນ ເພິ່ນຈອດຢູ່ນີ້ ຈຸໃສ່ເພິ່ນຕໍ່ໄຂ່. ດຽວເຮົາໝາຍກ່ອນ ເຮົາຊິໄປກ່ອນ ຊິໝາຍກ່ອນ ເຫັນລູກສອນ ເຫັນລູກສອນຊີ້ໄປພຸ້ນລະ ໄປໜ້າພຸ້ນລະ. ເພິ່ນມາ ເພິ່ນຊິເຫັນລູກສອນແລ້ວນຳໄປ ເຫັນລູກສອນກ່ອນ. ນີ້ ເຮົາເຮັດລູກສອນຊີ້ໄປທາງພຸ້ນ ໄປທາງໜ້າ. ຖ້າເພິ່ນອອກມາເຫັນກໍເພິ່ນກໍໄປພຸ້ນແຫຼະ ນຳເຮົາພຸ້ນແຫຼະ ໄປກ່ອນເພິ່ນ. ໂອ້ຍ ບໍ່ໄດ້ໄກ່. ຮະ ບໍ່ເຫັນບໍ່? ຕໍ່ເຂົ້າສອງໂຕກໍໄດ້ ຍິງບໍ່ທັນ ມັນແປ້ນອີ່ຫຼີ. ອໍ ຢູ່ ຮະ ຍິງກະຮອກບໍ່ຖືກ ບາດທຳອິດນີ້ເດ້. ຈັກປືນໃຜຍິງນະ ປາງ ບໍ່ໄດ້ເຂົ້າຈັກພຸ່ມເລີຍ. ນີ້ໆ ໂຕໜຶ່ງ ເຂົ້າຫັ້ນໂຕໜຶ່ງ. ແລ້ວມັນ ເຮົານັ່ງໃນກອໄມ້ໄລ່ແລ້ວ ມັນບໍ່ມີໝ່ອງນັ່ງ ໃນເຂົາຈູດປ່າ ມັນແປ້ນ ຕາດໆໆ ເຂົ້າມາຄຸ້ງໄກ່ແຫຼະ. ອໍ ໃນໄຮ່ນີ້ກໍຄັນ ໃນໄຮ່ນີ້ບໍ່ເຂົ້າ ຄັນ ຄັນໄກ່ ຄັນຫຍັບໄປເລີຍ. ໂອ້ ລົງທາງໂຕພຸ້ນເດ້ ລົງທາງໂຕພຸ້ນ. ຮະ ເອີ ກັບລົງໄປນີ້ແລ້ວກໍລົງໄປພຸ້ນອີກ ໄປຕໍ່ໝ່ອງພຸ້ນອີກ ໝ່ອງທາງສາມແຍກຫັ້ນ. ດ່ານສາມແຍກ. 10 ໂມງ ບໍ່ໄດ້ໄກ່ຈັກໂຕເນາະ. ຕອນນີ້ເຮົາເອົາໄກ່ຕໍ່ຂຶ້ນຄອນ ໃຫ້ມັນຂັນຍົວະໄກ່ປ່າ ໃຫ້ໄກ່ປ່າຂັນຕອບ. ໄດ້ຍິນສຽງຂັນໂຕໜຶ່ງເດີ ສຸດສຽງເຕີບ. ພານກຸນເພິ່ນເອົາໄກ່ຕໍ່ໄປລັດ ສ່ວນເຮົາຖ້າຢູ່ລົດນີ້ ຟັງສຽງໄກ່ຕໍ່ຂັນພາກເບິ່ງນີ້ອີກ. ເຮົາມາມື້ນັ້ນໄກ່ຕໍ່ ໂອ້ ອັນໄກ່ປ່າຫຼາຍເລີຍ ເຮົາມາມື້ ເຮົາບໍ່ໄດ້ໄກ່ຕໍ່ ຕໍ່ຂັນ. ມິດຈີ່ຫຼີພີ່ນ້ອງ. ເຂົ້າສອງໂຕມື້ເຊົ້າກໍບໍ່ໄດ້ຍິງມັນ ມາເຫັນກ່ອນ. ໄກ່ຕໍ່ເຮົາກໍສຸດເທົ່ານັ້ນຂັນພີ່ນ້ອງເອີຍ ໄກ່ປ່າບໍ່ຂັນຕອບ. 12 ໂມງຍັງແຫຼະ. ຖ້າພານໃຫຍ່ເພິ່ນໄປລັດໄກ່ ຍັງບໍ່ມາຢູ່ ຊິໄດ້ເລາະຕໍ່ກັບພຸ້ນແຫຼະ ເມືອບ້ານພຸ້ນແຫຼະ ເລາະຕໍ່ຕາມທາງມາ. ໄດ້ບໍ່ໄດ້ກໍພັງເບິ່ງມື້ແລງ ບ່າຍ 2 ບ່າຍ 3. ວ້າຕະ ເຮົາລົດຈັກມາບໍ່ໄດ້. ມື້ຄືນກໍໄປເຮືອນບຸນ ມື້ຄືນກໍ 11 12 ໂມງມາ ມາປ່າກໍ 4 ໂມງເຊົ້າພີ່ນ້ອງ ຕື່ນຕັ້ງແຕ່ 3 ໂມງ ຕີ 3 ພຸ້ນແຫຼະ. ທາງລົດເຂົາທ່ຽວບໍ່ຂາດເລີຍນີ້ ມີແຕ່ລົດ ມີແຕ່ຄົນທ່ຽວ. ເຂົາຕອກໃນໄກ່ກະ ເຈົ້າຕໍ່ຂ້ອຍຕໍ່ ມັນລະບໍ່ໄດ້ ໄດ້ເມືອແຫຼະ. ເຮົາເອົາອັນນີ້ມານຳ ເອົາຂຶ້ນ ແຕ່ກໍບໍ່ໄດ້ຕໍ່ພີ່ນ້ອງ. ພຸ້ນ ບັກຕໍ່ຂັນຂະໜາດ ແຕ່ບໍ່ມີໄກ່ປ່າຂັນຕອບຈັກໂຕ.